ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ວານນີ້ໄດ້ຍິນຂ່າວວ່າປະທານາທິບໍດີປູຕິນຂອງຣັດເຊຍນັ້ນ ກໍໄດ້ຈັດຊຸດໃຫຍ່ສົ່ງໄປຍັງປະເທດຢູເຄຣນ, ໂດຍສະເພາະຫຼັງຈາກທີ່ຢູເຄຣນພາຍໃຕ້ການນຳຂອງເຊເລັນສກີ ໄດ້ໃຊ້ຈະຫຼວດ ຫຼືວ່າໄດ້ໃຊ້ໂດຣນປະເພດຕ່າງໆ ຍິງຖະຫຼົ່ມເຂົ້າມາໃສ່ນະຄອນຫຼວງມົສກູຂອງປະເທດຣັດເຊຍ ແລະ ໜຶ່ງໃນນັ້ນ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ສັ່ງໃຫ້ກອງທັບຂອງຕົນເອງຍິງຖະຫຼົ່ມເຂົ້າໄປໃສ່ຫໍພັກຂອງນັກສຶກສາມະຫາວິທະຍາໄລຂອງປະເທດຣັດເຊຍໃນກຸງມົສກູນັ້ນເອງ. ສົ່ງຜົນເຮັດໃຫ້ມີນັກສຶກສາເສຍຊີວິດຫຼາຍກວ່າ 20 ຄົນ ແລະ ສູນຫາຍອີກຈຳນວນຫຼາຍ, ທ່ານຜູ້ຊົມ. ການທີ່ຢູເຄຣນຍິງຖະຫຼົ່ມເຂົ້າໄປໃສ່ປະເທດຣັດເຊຍໂດຍບໍ່ເລືອກເປົ້າໝາຍທາງດ້ານພົນລະເຮືອນ ຫຼືວ່າທາງດ້ານການທະຫານນັ້ນ, ມັນໄດ້ສ້າງຄວາມບໍ່ພໍໃຈໃຫ້ກັບປະເທດຣັດເຊຍເປັນຢ່າງຍິ່ງ. ເພາະສະນັ້ນ ໃນມື້ວານນີ້ ທາງຝັ່ງຂອງຣັດເຊຍເອງກໍໄດ້ສົ່ງຂອງຂວັນຊຸດໃຫຍ່ໄປຍັງຝັ່ງຂອງຢູເຄຣນ, ໂດຍສະເພາະແມ່ນສົ່ງໄປຍັງກຸງຄຽບນັ້ນເອງ, ທ່ານຜູ້ຊົມ. ແລະ ຂອງຂວັນນັ້ນກໍລວມມີນັບຕັ້ງແຕ່ອາວຸດໄຮເປີໂຊນິກ, ໂດຣນປະເພດຕ່າງໆ, ອາວຸດໄຮເປີໂຊນິກກໍລວມມີໂອເຣສນິກ, ຄິນຊໍ ແລະກໍໄຊໂຄຣນເປັນຕົ້ນ, ເຮັດໃຫ້ກຸງຄຽບເມືອງຫຼວງຂອງຢູເຄຣນໃນຄືນທີ່ຜ່ານມານັ້ນ ຕ່າງກໍຕົກຢູ່ພາຍໃຕ້ກອງໄຟ ຫຼືວ່າຕົກຢູ່ໃຕ້ບາດານໄຟນັ້ນເອງ, ທ່ານຜູ້ຊົມ. ແລະ ງານນີ້ກໍສ້າງຄວາມເສຍຫາຍໃຫ້ກັບປະເທດຢູເຄຣນເປັນວົງກວ້າງ. ອັນນັ້ນຄືການຕອບໂຕ້ກັບຄືນຂອງຣັດເຊຍ ທີ່ຢູເຄຣນນັ້ນບັງອາດໃຊ້ໂດຣນຍິງຖະຫຼົ່ມຫໍພັກຂອງມະຫາວິທະຍາໄລຂອງຣັດເຊຍໃນກຸງມົສກູນັ້ນເອງ, ທ່ານຜູ້ຊົມ. ແລະ ຈາກສິ່ງທີ່ມັນເກີດຂຶ້ນນັ້ນ, ພວກເຮົາຈະສັງເກດເຫັນວ່າໃນໄລຍະຫຼັງໆມານີ້, ທາງຝັ່ງຂອງຢູເຄຣນນັ້ນເລືອກທີ່ຈະໂຈມຕີເປົ້າໝາຍເລິກເຂົ້າໄປໃນດິນແດນຂອງປະເທດຣັດເຊຍເລິກຂຶ້ນ, ເລິກຂຶ້ນ. ແລະ ເປົ້າໝາຍສ່ວນໃຫຍ່ຂອງຢູເຄຣນທີ່ໂຈມຕີປະເທດຣັດເຊຍນັ້ນ ກໍເປັນພື້ນຖານໂຄງລ່າງທາງດ້ານພົນລະເຮືອນ ແລະກໍພື້ນຖານໂຄງລ່າງທາງດ້ານພະລັງງານເປັນຫຼັກ, ທ່ານຜູ້ຊົມ. ບໍ່ແມ່ນພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານການທະຫານແມ້ແຕ່ໜ້ອຍດຽວ. ໂດຍສະເພາະຢູເຄຣນນັ້ນກໍມັກຈະໂຈມຕີໂຮງງານໄຟຟ້າ ແລະກໍໂຮງກັ່ນນ້ຳມັນຂອງປະເທດຣັດເຊຍເປັນຫຼັກໆໃນຊ່ວງຫຼັງໆມານີ້, ທ່ານຜູ້ຊົມ. ແລະ ແຕ່ລະຄັ້ງທີ່ຢູເຄຣນໄດ້ໂຈມຕີປະເທດຣັດເຊຍນັ້ນ, ຣັດເຊຍເອງກໍໄດ້ຕອບໂຕ້ກັບແບບຫູດັບຕັບໄໝ້ຕໍ່ປະເທດຢູເຄຣນຕະຫຼອດ. ແຕ່ວ່າທັງນີ້ທັງນັ້ນ ຢູເຄຣນເອງກໍຍັງບໍ່ຍອມຈຳນົນ ແລະກໍບໍ່ຍອມຢຸດຕິການໂຈມຕີປະເທດຣັດເຊຍຢູ່, ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງລໍຖ້າຕິດຕາມເບິ່ງນຳກັນຕໍ່ໄປວ່າ ສົງຄາມລະຫວ່າງຣັດເຊຍກັບຢູເຄຣນນີ້ ມັນຈະຈົບລົງແນວໃດ? ທັງສອງຝ່າຍຈະມີການຕອບໂຕ້ກັນໄປມາໃນລັກສະນະແບບນີ້ຫຼືບໍ່ ຫຼືຈະຫັນໜ້າເຂົ້າມາເຈລະຈາກັນ ເພື່ອຊອກຫາທາງອອກຂອງຄວາມຂັດແຍ່ງ ແລະ ຢຸດຕິສົງຄາມທີ່ມັນເກີດຂຶ້ນນັ້ນເອງ, ທ່ານຜູ້ຊົມ. ເພາະໃນໄລຍະຫຼັງໆມານີ້ ບັນດາຊາດໃນຢູໂຣບຫຼາຍຊາດກໍເລີ່ມອອກມາຄວນຄາງກ່ຽວກັບຜົນກະທົບທີ່ມັນເກີດຂຶ້ນຈາກສົງຄາມລະຫວ່າງຣັດເຊຍກັບຢູເຄຣນຫຼາຍຂຶ້ນແລ້ວ, ທ່ານຜູ້ຊົມ, ໂດຍສະເພາະແມ່ນເຢຍລະມະນີ, ອັງກິດ, ຝຣັ່ງເສດ ແລະກໍອີກຫຼາຍໆປະເທດໃນສະຫະພາບຢູໂຣບເປັນຕົ້ນ, ທ່ານຜູ້ຊົມ. ອັນນັ້ນຄືການເຄື່ອນໄຫວຄັ້ງລ່າສຸດຂອງສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນເອງ, ທ່ານຜູ້ຊົມ. ແລະ ຂ້າພະເຈົ້າຢາກຈະສະເໜີໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ນຳກັນອີກກໍລະນີໜຶ່ງ ໃນກໍລະນີຄວາມຂັດແຍ່ງທີ່ມັນເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນ. ແຕ່ໂຕນີ້ມັນແມ່ນຄວາມຂັດແຍ່ງກັນລະຫວ່າງສະຫະພາບຢູໂຣບ ແລະກໍນາໂຕກັບຣັດເຊຍ, ໂດຍສະເພາະໃນບໍ່ພໍເທົ່າໃດອາທິດຜ່ານມານັ້ນ ທາງຝັ່ງຂອງສະຫະລັດອາເມລິກາເອງກໍໄດ້ອອກມາປະກາດທີ່ຈະສົ່ງກອງທັບຂອງນາໂຕ ຫຼືວ່າກອງທັບຂອງອາເມລິການັ້ນ ຈຳນວນ 4,000 ຄົນໄປປະຈຳຢູ່ໂປແລນ. ແລະ ຫຼັງຈາກທີ່ຄຳສັ່ງຂອງນາໂຕທີ່ນຳໂດຍສະຫະລັດອາເມລິກາໄດ້ປະກາດອອກມານັ້ນ, ທາງຝັ່ງຂອງຣັດເຊຍກໍໄດ້ອອກມາປະກາດຊ້ອມຮົບແບບກະທັນຫັນ, ໂດຍສະເພາະແມ່ນຊ້ອມຮົບຈະຫຼວດໄຮເປີໂຊນິກ ແລະກໍຊ້ອມຮົບອາວຸດນິວເຄລຍທັງສາມລະບົບ, ທັງບົກ, ທັງອາກາດ ແລະກໍທາງນ້ຳ ເປັນຕົ້ນ. ສົ່ງຜົນໃຫ້ໃນເວລາຕໍ່ມາ ອາເມລິກາກໍໄດ້ອອກມາຖະແຫຼງການຢຸດຕິການນຳສົ່ງທະຫານຈຳນວນ 4,000 ຄົນທີ່ຈະມາປະຈຳການຢູ່ໃນໂປແລນທັນທີ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ແຕ່ລ່າສຸດອາເມລິກາເອງກໍໄດ້ອອກມາກັບລຳແລ້ວ, ທ່ານຜູ້ຊົມ. ອາເມລິກາໄດ້ອອກມາປະກາດວ່າ ຈະສົ່ງກຳລັງທະຫານຂອງນາໂຕ, ໂດຍສະເພາະແມ່ນກຳລັງທະຫານຂອງສະຫະລັດອາເມລິການັ້ນ ມາປະຈຳການຢູ່ໂປແລນປະມານຢູ່ 5,000 ຄົນ, ບໍ່ແມ່ນ 4,000 ຄົນ. ແລະ ການປະກາດຢຸດຕິການສົ່ງທະຫານມາປະຈຳການຢູ່ໃນໂປແລນ 4,000 ຄົນນັ້ນ ມັນເປັນການເລື່ອນລ້າໆ ບໍ່ແມ່ນປະກາດຢຸດຕິການນຳສົ່ງທະຫານມາປະຈຳການຢູ່ໃນໂປແລນແຕ່ປະການໃດ ທ່ານຜູ້ຊົມ. ແລະ ເລື່ອງດັ່ງກ່າວນີ້ ຂ້າພະເຈົ້າກໍເຊື່ອແນ່ວ່າ ມັນຈະສ້າງຄວາມບໍ່ພໍໃຈໃຫ້ກັບຝ່າຍຂອງຣັດເຊຍເປັນຢ່າງຍິ່ງ, ເພາະລະຫວ່າງໂປແລນກັບຣັດເຊຍນັ້ນແມ່ນມີຊາຍແດນຕິດຈອດກັນ. ນັ້ນມັນໝາຍຄວາມວ່າທາງຝັ່ງຂອງນາໂຕທີ່ນຳໂດຍສະຫະລັດອາເມລິການັ້ນ ໄດ້ເອົາປືນມາຈ່ອຄໍຫອຍທາງຝັ່ງຂອງຣັດເຊຍເປັນທີ່ຮຽບຮ້ອຍແລ້ວ. ງານນີ້ຂ້າພະເຈົ້າເຊື່ອແນ່ວ່າຈະມີປະຕິກິລິຍາຕອບໂຕ້ຢ່າງແຂງແຮງ ແລະ ກໍໜັກໜ່ວງຂຶ້ນກວ່າເກົ່າຈາກຝັ່ງຂອງຣັດເຊຍຢ່າງແນ່ນອນ ທ່ານຜູ້ຊົມ. ເວົ້າໄດ້ວ່າອຸນຫະພູມທາງການເມືອງ ແລະ ກໍອຸນຫະພູມທີ່ອາດຈະເກີດສົງຄາມລະຫວ່າງສະຫະພາບຢູໂຣບກັບຣັດເຊຍໃນຄັ້ງນີ້ນັ້ນ ມີສູງສົມຄວນ ທ່ານຜູ້ຊົມ. ແຕ່ທັງນີ້ທັງນັ້ນ ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປວ່າ ທ້າຍທີ່ສຸດແລ້ວ ມັນຈະມີການແກ້ໄຂຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ແລະ ກໍຣັດເຊຍກັບນາໂຕ ໂດຍສະເພາະແມ່ນກັບສະຫະພາບຢູໂຣບນີ້ແນວໃດ ທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າສູ່ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສ່ວນທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້ ແລະ ຢາກໃຫ້ຂ້າພະເຈົ້າມີການອອກຄລິບວິດີໂອໃນລັກສະນະແບບໃດ? ທ່ານຜູ້ຊົມສາມາດແລກປ່ຽນຄວາມຄິດຄວາມເຫັນນຳກັນໄດ້ ຫຼືວ່າໃຫ້ຂໍ້ສະເໜີແນະກັບຂ້າພະເຈົ້າໄດ້ຜ່ານຊ່ອງສະບາຍດີນິວຂອງຂ້າພະເຈົ້ານີ້ໄດ້ ທ່ານຜູ້ຊົມ. ສະບາຍດີ.